ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າທາງແຂວງພາກເໜືອ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດນຳກັນເລີຍ. ອາກາດເຢັນທີ່ປະເທດຈີນຍັງສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງອ່ອນ, ສົມທົບກັບລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ ແລະ ຈະມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າທາງແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສ່ວນພາກກາງລົງຫາພາກໃຕ້ແມ່ນອາກາດຈະຮ້ອນໃນຕອນບ່າຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 8 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 9 ຫາ 32 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ພ້ອມມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຢູ່ໃນລະຫວ່າງ 19 ຫາ 33 ອົງສາ. ພາກກາງ ອາກາດເຢັນ ພ້ອມມີໝອກບາງປົກຫຸ້ມທົ່ວໄປໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ພ້ອມມີລົມພັດແຮງຢູ່ທົ່ວໄປ. ອຸນຫະພູມຢູ່ໃນລະຫວ່າງ 18 ຫາ 34 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ. ອຸນຫະພູມຢູ່ໃນລະຫວ່າງ 7 ຫາ 29 ອົງສາ. ພາກໃຕ້ ອາກາດເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ອາກາດຮ້ອນໃນຕອນບ່າຍ. ອຸນຫະພູມຢູ່ໃນລະຫວ່າງ 17 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 9 ຫາ 26 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.